ສະບາຍດີ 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 ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ກະມາຢູ່ນຳຄູດອຍ ແລ້ວກະກັບບ່າວລີພີ່ນ້ອງເອີຍເນາະ. ກະ ໂດຍ ຄືມື້ນີ້ເຮົາຈະເດີນທາງໄປຫາຄູຄິວພີ່ນ້ອງເນາະ ແລ້ວກະຈະພາກັນອອກໄປເຮັດພາລະກິດຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍເນາະ. ກະຕອນນີ້ກະຄືຄູຄິວຢູ່ທີ່ບ້ານນ້ຳຍາວທ່າພີ່ນ້ອງເອີຍເນາະ. ໃນລະຫວ່າງທາງກະຄືເຮົາຈະໄປພົບອັນໃດ ໄປພໍ້ອັນໃດ ກະຢ່າລືມເຂົ້າມາໃຫ້ກຳລັງໃຈ ແລ້ວກະມາຮັບຊົມຕິດຕາມນຳກັນຍາວໆພີ່ນ້ອງເອີຍເນາະ. ດຽວເປັນຈັ່ງໃດລະກະ ຄູດອຍຈະອັບເດດແຕ່ລະໄລຍະ ແຕ່ລະໄລຍະໃຫ້ບັນດາພໍ່ແມ່ພີ່ນ້ອງໄດ້ ຄູຄິວໂທມາ. ໂດຍ ດຽວຟັງສຽງ. ຮາໂລ. ອ້າວ ເປັນຈັ່ງໃດ ຢູ່ໃສແລ້ວ? ກຳລັງອອກເມືອ ຢູ່ໃນໃຈສະເໝີ. ບໍ່ແມ່ນກຳລັງ ບໍ່ ຮອດເຄິ່ງທາງແລ້ວຄູຄິວ. ຢູ່ໃດ? ຢູ່ໃນໃຈສະເໝີ. ຢູ່ທາງເຂົ້າໄປບ້ານຫ້ວຍແປ້ນ. ສອງຄົນນີ້ເຫັນເຂົາຫາກັນແຕ່ 5 ໂມງ ຍັງບໍ່ທັນຕື່ນນີ້ ຟ້າວໄປອາບນ້ຳແຕ່ງຕົວ. ຄູຄິວ ອັນນ່າ ບໍ່ໄດ້ເອົາອັນກິນມາໄດ້ມື້ນີ້ ເບິ່ງອັນປີ້ງໂຕແມງຫັ້ນມາກິນແດ່ ຢາກກິນ. ປີ້ງແມວອະ? ບໍ່ ແມງອັນນັ້ນນະ ແມ່ນຫຍັງ ແມງອັນໄປຂຸດຫັ້ນນະ. ໂອ້ ແມງຈີດອບໝົດແລ້ວ. ໝົດແລ້ວ. ແມງ ເຂົາເອີ້ນວ່າແມ່ນຫຍັງ ເຂົາເອີ້ນວ່າ ຈີດອບວ່າຊັ້ນ. ແມງຂີ້ຄວາຍບໍ່? ບໍ່ແມ່ນ ແມງຈູຈີ ແມງຂີ້ຄວາຍ. ແມ່ນ. ອໍ ແຕ່ວ່າດຽວນີ້ມັນໄປຢູ່ເບົາເນາະ. ອໍ ໂດຍ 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 ໂດຍ. ໂອ້ຍ ຊິຂີ່ລົດມາ ຂີ່ລົດທັນ. ໂອເຄ ໂອເຄ ກຳລັງເມືອ ກຳລັງເມືອ. ໂອເຄເນາະພີ່ນ້ອງ ກະຄູຄິວໂທນຳແລ້ວພີ່ນ້ອງເອີຍເນາະ. ດຽວເປັນຈັ່ງໃດລະກະໄປຮັບຊົມ ແລ້ວກະໄປຕິດຕາມຮັບຊົມນຳກັນໄປຍາວໆເລີຍພີ່ນ້ອງເອີຍເນາະ. ດຽວໆ ຄູດອຍ ມື້ນີ້ເຮັດຄອນເທັນອີກຕິ. ຄອນເທັນຫຍັງ? ແບບອັນເອົາໃສ່ແກັດຫຼາຍໆ ແກັດ ແລ້ວກໍໃຫ້ບ່າວລີຈົກອອກເທື່ອອັນເທື່ອອັນຫັ້ນນະ. ສົງໄສຄືຊິບໍ່ມີແລ້ວ ບໍ່ມີແລ້ວ. ໂອ້ ບ່າວລີບໍ່ມີເງິນເຕີມນ້ຳມັນເດີ. ເຮັດຕິແມ່ໜ້ອຍໜຶ່ງກໍໄດ້. ດຽວຈະເອົາໃບຕອງອັນຫໍ່ອັນໃບໄມ້ຫັ້ນເດີ. ໂອເຄພີ່ນ້ອງເນາະ. ໂດຍ ດຽວເຮົາຈະເດີນທາງຕໍ່ກ່ອນ. ດຽວນີ້ແຫຼະແມ່ນເຮົາໄດ້ໄປຮັບຄູຄິວຢູ່ບ້ານເປັນທີ່ຮຽບຮ້ອຍພີ່ນ້ອງເອີຍນີ້ ສຸດຫຼໍ່. ສະບາຍດີພີ່ນ້ອງ ສະບາຍດີ. ໂດຍ ເນາະ ກະດຽວນີ້ກະຄືສາມຄົນເຮົາພີ່ນ້ອງກຳລັງຈະເດີນທາງອອກໄປພີ່ນ້ອງເອີຍ. ນີ້ ກະມື້ນີ້ກະຄືປ່ຽນພີ່ນ້ອງເນາະ. ກະມື້ນີ້ລະແມ່ນຄູດອຍໄດ້ບັນທຸກເຄື່ອງເນາະ ນີ້ແກ່ເຄື່ອງ ໂຕນີ້ເປັນເຄື່ອງຄູຄິວ ສ່ວນຄູຄິວກະຄືໄປຝາກນຳລົດບ່າວລີກ່ອນພີ່ນ້ອງເອີຍ. ມື້ນີ້ແນກໝວກກັນນັອກກະໃຫ້ຄູຄິວໃສ່. ໂດຍ ຄູຄິວບໍ່ມີໝວກກັນນັອກ. ໂດຍ ຄູຄິວຂັບນະ ຢ້ານເຈັບຕາ. ໂດຍ ຄົນໃດຂັບກໍຕ້ອງຄົນນັ້ນໃສ່ຫັ້ນແຫຼະ ໝວກກັນນັອກນີ້ ບໍ່ຄືຄົນ ໂດຍ ປ້າໂທ້ ຊົງຜົມນີ້ທີ່ວ່າຄືເກົາເຫຼົາແທ້ວ່າ ບໍ່ແມ່ນເກົາຫຼີເດ້. ເມືອງໂລງເດ້. ອັນນີ້ ຮະ ແມ່ນອະ ແມ່ນລະຫວາ. ຕັດນຳຄົນຫວຽດພີ່ນ້ອງ. ໂອ້ ສ່ວນຫຼາຍຮ້ານຕັດຜົມມີເມືອງໂລງ ຄົນຫວຽດໝົດ. ໂອ້ ໄປຊອກຕັດເດ້. ໂດຍ ສະໜັບສະໜູນຄົນລາວກໍບໍ່ມີ ເນາະ. ກະຄືດຽວນີ້ລະແມ່ນການເດີນທາງຂອງພວກເຮົາພີ່ນ້ອງເອີຍ ກະຄືລົດ ປາໂທ້ ແຕ່ຜົມໃໝ່ອະ ລົດ ໂດຍ ຕັດຜົມໃໝ່ ກະຄືລົດເຮົາມີສອງຄັນ ແຕ່ວ່າຄົນເຮົາມີຢູ່ສາມຄົນພີ່ນ້ອງ ກະຈະໄດ້ສະຫຼັບສັບປ່ຽນກັນພີ່ນ້ອງ. ກະມື້ນີ້ກະຂີ່ນຳຄູຄິ ນຳບ່າວລີພີ່ນ້ອງເອີຍເນາະ ນຳຄູລີເນາະ. ແລ້ວກະມື້ອື່ນກະຈະເປັນຮອບຂອງຄູດອຍແບບນີ້ພີ່ນ້ອງເອີຍ ເພາະວ່າຖ້າຈະໃຫ້ຂີ່ແຕ່ນຳຄົນດຽວກະຄືມັນໜັກພີ່ນ້ອງເນາະ ແລ້ວກະເລີຍສະຫຼັບສັບປ່ຽນກັນ ເພາະວ່າຄູຄິວເພິ່ນ ໂອ້ ນ້ຳໜັກນີ້ ໄດ້ໄປຫຼຸດນ້ຳໜັກກ່ອນພີ່ນ້ອງເອີຍ ເນາະ ບ່າວລີເນາະ. ໂດຍ ໂດຍ. ນີ້ກະມາຮອດຈຸດນີ້ພີ່ນ້ອງເອີຍເນາະ ນີ້ຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຈຸດຊົມວິວຂອງໝູ່ບ້ານນີ້. ປາໂທ້ ບ້ານ ໂອ້ ບັນຍາກາດໜ້າຈະຄັກ ອ້ອມຮອບດ້ວຍປ່າໄມ້ພີ່ນ້ອງເນາະນີ້. ແລ້ວກະຢູ່ແຖວພູຜາ ແຖວທີ່ວ່າໃກ້ໆໝູ່ບ້ານນີ້ກະຄື ສ່ວນຫຼາຍເປັນປ່າ ປ່າອ່ອນພີ່ນ້ອງເນາະ ປ່ານ້ອຍນະ ເປັນເຫຼົ່າເປັນນັ້ນນະນີ້. ສ່ວນຫຼາຍອ້ອມໆໝູ່ບ້ານນີ້ກະຄືຊາວບ້ານເພິ່ນຈະຖາງປ່າເຮັດໄຮ່ພີ່ນ້ອງເນາະນີ້. ນີ້ ໂດຍສະເພາະທາງນີ້ ປາໂທ້ ພີ້ ທາງພີ້. ລົງໄປ ລົງໄປທາງ ດຽວເຮົາຈະໄດ້ເດີນທາງຕໍ່ກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເນາະ ຫຼັງຈາກທີ່ວ່າເຮົາເດີນທາງມາໄລຍະໜຶ່ງ ແລ້ວກະໄປແວ່ຫາໝູ່ບ້ານຕາດຫ້ວຍແຂງພີ່ນ້ອງເອີຍເນາະ ແລ້ວກະມາຮອດບ່ອນນີ້ກະຄືຢາກເຂົ້າຢາກນ້ຳພີ່ນ້ອງເອີຍເນາະນີ້. ປ້າ ແບະທາງເທິງ ນີ້ມາຮອດບ່ອນນີ້ກະຄືແຄມທາງມີຕູບນ້ອຍໆພີ່ນ້ອງເນາະ ແລ້ວເຮົາກະຈະມາແວ່ກິນເຂົ້າຢູ່ບ່ອນນີ້ ນີ້. ເບິ່ງສອງບ່າວເພິ່ນກິນເຂົ້າບໍ່ທ່າພູດອຍເລີຍພີ່ນ້ອງເອີຍ. ເອີ້ນມາຊິ ເອີ້ນຈັກກີ່ບາດ. ສະເພາະເອີ້ນຜູ້ມາແມ່ນລໍຖ້າເວົ້າຄຳນີ້ ເນາະ. ໂອ້ ຜູ້ໃດໜ້າຈະມີແບບມີລາບມີແກງບໍ່. ໂອ້ໂທ້ ນີ້ ເປີດເບິ່ງອັນນີ້ນີ້ ຂອງແທ້ເດ້ນີ້ນະ ພີ່ນ້ອງເອີຍ. ນີ້ຂອງກິນຂອງຄັກສຸດແລ້ວນີ້ ໃຫ້ຄູຄິວເປີດເບິ່ງ. ເອົາ ເອົາ ພໍດີແມ່ນເຮັດພາເຂົ້າພ້ອມນ້ອງ. ແມ່ນ ໂອ້ ແບບທຳມະຊາດ ທຳມະຊາດພີ່ນ້ອງເອີຍ. ເບິ່ງກັນເນາະ. ໂດຍ. ແທງ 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 ລະວັງມັນດິນເດີ ລະວັງມັນດິນອອກເດີ. ເຂົ້າພີ່ນ້ອງເອີຍ ຍັງມີ ຍັງມີ ຍັງມີອີກຫໍ. ຫາເບິ່ງໂດນ. ໂດຍ ຍັງມີອີກຫໍ. ເອົ້າ ໄປລັກກິນຜູ້ດຽວເລີຍ. ເອົ້າ ຍັງມີອີກຫໍ ແມ່ນຫຍັງຫໍນີ້? ບໍ່ມີ ບໍ່ໃຫ້ໂອກາດກິນເຂົ້າເລີຍ ສອງເທື່ອໄດ້ຈັບຂຶ້ນມາເດ້ ໃຫ້ໃສ່ສົບເດ້ຈັກບາດ. ເອົາ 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 ເອົາ. ເດົາບໍ່ອອກເລີຍ. ແຈ່ວ ປັບ ປັບ. ເອີ ໂອ້ ໂຕດຽວແທ້ໆນີ້ ເອົາມາເພື່ອໝູ່ເພື່ອຄູ່ເດ້ ປານກໍ ພໍດີ ຄູຄິວຍັງມີຊີ້ນສາມຕອນໄດ້ ເນາະ. ພໍດີຕອນເຊົ້າມັນມີຢູ່ສອງໂຕ ແລ້ວກໍໂຕໜຶ່ງປະໃຫ້ອ້າຍຮັກເພິ່ນ ແລ້ວກໍໂຕໜຶ່ງຄູດອຍຫໍ່ມາ. ໂອ້ ອ້າຍທອງພັນເດ້. ໂດຍ. ສະບາຍດີອ້າຍທອງພັນເດີ ຂອບໃຈຫຼາຍໆ. ອັນນີ້ຮູ້ແລ້ວປານ້ຳຈວມກໍນີ້. ອໍ. ໂດຍ. ແມ່ນນະ. ເພິ່ນຮູ້ວ່າຄູດອຍຈະເດີນທາງ ແລ້ວກໍເພິ່ນກໍຕື່ນແຕ່ເຊົ້າ ໜຶ້ງເຂົ້າ ແລ້ວກໍປີ້ງປາໃຫ້. ໂອ້ ປີ້ງປາ ປາປີ້ງທຸກຄົນ. ແຕ່ກີ້ຕອນເຊົ້າເປັນປີ້ງປາ ໂດຍ ຕອນນີ້ເປັນປາປີ້ງແລ້ວ. ໂດຍ. ໂອເຄພີ່ນ້ອງເນາະ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ໂດຍ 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 ມາເດີພີ່ນ້ອງ. ໂດຍ. ມາຮອດບ່ອນນີ້ກະຈະຄືເກົ່າຄືເດີມເນາະພີ່ນ້ອງ ຈະໄດ້ຂ້າມເຮືອໄປພີ່ນ້ອງເອີຍ. ນີ້ ຕົວນີ້ຈະເປັນແມ່ນ້ຳພີ່ນ້ອງເອີຍເນາະ ນີ້ ແມ່ນ້ຳທາ. ອ້າວ ໂທ້ ຄວາຍພີ່ນ້ອງເອີຍ ນີ້ ຄວາຍ. ໂອ້ ເຊືອກມັດຄວາຍ ຄວາມໃຫຍ່. ນີ້ ດຽວເຮົາຖ້າ ກໍຄືເຈົ້າຂອງເຮືອເພິ່ນຢູ່ທາງພຸ້ນພີ່ນ້ອງເອີຍ. ດຽວເພິ່ນຈະເອົາເຮືອບັກມາຮັບເຮົາ. ໂດດເລີຍ ເບົາລີ ໜຶ່ງ ສອງ ສາມ ປຶບ ບາ ໂອ້ຍ. ຕອນເປັນເດັກນ້ອຍນີ້ມາຢູ່ຈະນີ້ແລ້ວກໍຕີລັງກາ ໂດດສຸດຍອດເນາະ ເບົາລີເນາະ. ນີ້ພີ່ນ້ອງເອີຍ ຫຼັງຈາກທີ່ວ່າເຮົາມານັ່ງຖ້າຢູ່ນີ້ດົນເຕີບພີ່ນ້ອງເນາະ ກະເຮືອກະມາຮອດຢູ່ທາງຝັ່ງນີ້ເປັນທີ່ຮຽບຮ້ອຍນີ້. ໂອ້ ບັນທຸກຕາງົວພີ່ນ້ອງເອີຍ. ພຸ້ນ ງົວຢູ່ທາງຫຼັງລົດພີ່ນ້ອງເອີຍ. ໂທ້ ເປັນຄັ້ງທີ 3 4 5 6 7 8 9 10 ເນາະ ທີ່ໄດ້ຂຶ້ນສະພານແຫ່ງນີ້. ເອີຍ ບໍ່ແມ່ນສະພານ ພໍ່ແມ່ພີ່ນ້ອງ ເປັນອັນນ່າ ດຽວນີ້ກະກຳລັງຈະຂ້າມໄປຝັ່ງນັ້ນພີ່ນ້ອງເອີຍ. ຫຼັງຈາກທີ່ວ່າເຮົາເດີນທາງມານານແສນນານພີ່ນ້ອງເອີຍເນາະ ກະດຽວນີ້ກະຄືເຮົາອອກຢູ່ທີ່ທາງລາດຢາງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ນີ້ຄູຄິວກັບບ່າວລີກະຕາມມາທາງຫຼັງພີ່ນ້ອງເອີຍ. ປຸ້ມ ຫຼັງຈາກທີ່ວ່າເຮົາອອກຈາກທາງລູກລັງ ທາງດິນແດງເນາະພີ່ນ້ອງ ກະເສັ້ນທາງທີ່ວ່າເຮົາຈະເດີນກະຈະເປັນທາງລາດຢາງພີ່ນ້ອງເອີຍເນາະ ທາງລາດຢາງໝາກກອຍ. ເຖິງວ່າຈະເປັນທາງລາດຢາງກະຄືມັນນ້ອຍເນາະພີ່ນ້ອງ ເພາະວ່າທາງໂຕນີ້ກະເປັນທາງທີ່ວ່າເພິ່ນເຮັດໄປໜ້າເຂື່ອນພີ່ນ້ອງເນາະ. ນີ້ສະພາບເສັ້ນທາງກະ ໂອ້ໂທ້ ມັນນ້ອຍ ແລ້ວກະມັນກະຄົດໂຄ້ງພີ່ນ້ອງເອີຍເນາະ. ບ່ອນໃດທີ່ວ່າມັນໂຄ້ງ ເພິ່ນກໍອາດຈະເຮັດແວ່ນແບບນີ້ພີ່ນ້ອງເນາະ ນີ້ ເຮັດແວ່ນແບບນີ້ໃຫ້ເຮົາເບິ່ງວ່າທາງໜ້າມັນມີລົດ ຫຼືວ່າບໍ່ມີຫັ້ນນະເນາະ ນີ້ ຕາມເສັ້ນທາງກໍ ປາໂທ້ ມີພູຜາປ່າໄມ້ພີ່ນ້ອງເອີຍເນາະ ຄ່ອນຂ້າງຢ່າງອຸດົມສົມບູນ ປ່າກໍຍັງເປັນປ່າແກ່ໄມ້ໃຫຍ່ພີ່ນ້ອງເອີຍເນາະ ນີ້ ໂອ້ ໂທ້ ໂທ້ ກໍຄືເຂົ້າໄປໃນປ່າພີ່ນ້ອງເອີຍ ກໍລົມພັດມາວອຍໆໆ ພີ່ນ້ອງເອີຍເນາະ ອາກາດກໍຄື ໂອ້ ໂທ້ ສົດຊື່ນ ບໍ່ໃຫ້ວ່າພີ່ນ້ອງເອີຍ ອາກາດບໍລິສຸດ. ນີ້ຄວາມຈິງຄືດຽວນີ້ຄືຮ້ອນໆ ພີ່ນ້ອງເນາະ ແຕ່ວ່າທາງທີ່ວ່າເຮົາມາດຽວນີ້ກໍຄືມັນຄ່ອນຂ້າງເປັນພູຜາປ່າໄມ້ທີ່ວ່າຄ່ອນຂ້າງໃຫຍ່ພີ່ນ້ອງເນາະ ເລີຍເຮັດໃຫ້ທາງທີ່ວ່າເຮົາເດີນມາຕະຫຼອດເສັ້ນທາງກໍຄືມັນຮົ່ມແບບນີ້ພີ່ນ້ອງເນາະ ນີ້ ຄວາມຈິງກໍດຽວນີ້ກໍຕອນບ່າຍ ປະມານບ່າຍ 1 ໂມງ ບ່າຍ 2 ໂມງພີ່ນ້ອງເອີຍເນາະ ນີ້ ແຕ່ວ່າເຮົາເບິ່ງກໍຄືຕອນແລງ ເພາະວ່າຕາເວັນມັນລັບກົກໄມ້ໃບຫຍ້າພີ່ນ້ອງເອີຍເນາະ ໂອ້ ໂທ້ ກໍຄືມາທາງນີ້ບໍ່ມີຄຳວ່າຮ້ອນພີ່ນ້ອງເນາະ ກໍຄືເຢັນພີ່ນ້ອງເນາະ ລົມກໍ ຕາ ໂທ້ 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 ນີ້ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ແມ່ນ້ຳລຳເຊກໍ ໂອ້ ໂທ້ ຄ່ອນຂ້າງຢ່າງອຸດົມສົມບູນ ມີຫ້ວຍເນາະພີ່ນ້ອງເນາະ ທາງລຸ່ມຕົວນີ້ກໍຈະເປັນແມ່ນ້ຳເນາະພີ່ນ້ອງ ກໍເປັນແມ່ນ້ຳຫ້ວຍນ້ອຍໆ ຢູ່ພູຢູ່ຜານັ້ນແຫຼະເນາະ ນີ້ ໂທ້ ປ່າໄມ້ກໍສຸດຍອດເລີຍ ຍັງອຸດົມສົມບູນ ນີ້ ປູ່ຄິວກັບບ່າວລີກໍສອນກັນຢູ່ທາງໜ້າພີ່ນ້ອງເອີຍເນາະ. ນີ້ ບາງບ່ອນກໍຈະມີແດດໜ້ອຍໜຶ່ງພີ່ນ້ອງເອີຍ. ນີ້ ບ່ອນນີ້ກໍມັນເປັນຕາຝັ່ງເນາະພີ່ນ້ອງ ກະແດດໜ້ອຍໜຶ່ງ ກະຈະມີບ່ອນແດດແດ່ ແລ້ວກະຈະມີບ່ອນຮົ່ມແດ່ພີ່ນ້ອງເນາະ ແຕ່ວ່າສ່ວນຫຼາຍກະຄືມັນລັບໝົດພີ່ນ້ອງ ເປັນບ່ອນຮົ່ມເນາະ ບ່ອນແດດແບບນີ້ກະສ່ວນນ້ອຍພີ່ນ້ອງເອີຍ ນີ້ ເປັນແດດມາບ່ອນນີ້ກະຊິເຂົ້າຮົ່ມແລ້ວເນາະ ນີ້ ປ່ຽນໂຊເຟີພີ່ນ້ອງເອີຍ ປູ່ຄິວເປັນໂຊເຟີລົດໃຫ້ບ່າວລີ ບ່ອນໂຄ້ງບ່ອນເອີຍກະຈະມີການບີບແຕຣ ເພື່ອວ່າແຈ້ງເຕືອນໃຫ້ລົດທາງໜ້າຮູ້ພີ່ນ້ອງເນາະ ນີ້ ປາໂທ້ ໂອ້ໂທ້ ມາຈຸກຄວາມໜັກ. ໂທ້ ບ່ອນນີ້ກໍຄືຄວາມມັນໂຄ້ງບໍ່ໃຫ້ວ່າເລີຍພີ່ນ້ອງເນາະ ສຸດໆເລີຍນີ້ ໂອ້ໂທ້ ໂອ້ໂທ້ ໂອ້ ເກືອບຕາຍໂຄ້ງພີ່ນ້ອງເອີຍ ໂທ້ ນີ້ ປູ່ຄິວກໍທາງໜ້າ ໂອ້ໂທ້ ສຸດຍອດອີ່ຫຼີ. ບາງບ່ອນກະຕາຝັ່ງມັນເຈື່ອນເນາະພີ່ນ້ອງເນາະ ນີ້ ບ່ອນນີ້ກໍຄືມັນເຈື່ອນ ແຕ່ວ່າເພິ່ນກໍມາແປງໃໝ່ ເພາະວ່າມັນເປັນທາງໄປໜ້າເຂື່ອນພີ່ນ້ອງເອີຍເນາະ. ໂອ້ໂທ້ ນີ້ທາງໜ້ານີ້ສຸດຍອດເລີຍພີ່ນ້ອງເອີຍ ຄວາມທີ່ວ່າມັນໂຄ້ງ ທັງດອຍທັງໂຄ້ງພີ່ນ້ອງເນາະ ນີ້ ມີແວ່ນເພິ່ນ ອໍໂທ້ ທາງໜ້າບໍ່ມີລົດພີ່ນ້ອງເອີຍ ນີ້ ເຫັນເຮົາທາງໜ້າພຸ້ນ ປາໂທ້ ດູ ກໍຄືຢູ່ລະຫວ່າງທາງພີ່ນ້ອງເນາະ ຢູ່ກາງທາງກໍມີໃບໄມ້ແຫ້ງພີ່ນ້ອງເນາະ ຫຼົ່ນມາເຕັມແຄມທາງພີ່ນ້ອງເອີຍ ນີ້ ອູ້ໂທ້. ສຸດຍອດ ຄວາມທີ່ວ່າມັນຄົດມັນໂຄ້ງ. ອຸ້ຍ ເກືອບຕົກຮ່ອງ. ຕອນນີ້ເຮົາໃກ້ໆຊິຮອດເສັ້ນທາງຫຼັກເນາະພີ່ນ້ອງ ກໍຄືທາງຫຼວງ. ນີ້ພີ່ນ້ອງເອີຍເນາະ ກະມາຮອດ ດບ່ອນນີ້ກະເປັນເສັ້ນທາງຫຼັກ ເສັ້ນທາງຫຼວງທີ່ວ່າເຮົາຈະອອກໄປແລ້ວເນາະ ພີ່ນ້ອງເອີຍ. ໂທ້ ບໍ່ທຳມະດາ ພີ່ນ້ອງເອີຍ ກວ່າຊິຮອດບ່ອນນີ້ຫັ້ນນະ. ທູ ເຂື່ອນໄຟຟ້ານ້ຳທາ 1 ພີ່ນ້ອງເອີຍເນາະ. ນີ້ ໂຕນີ້ຈະເປັນທາງເຂົ້າໄປໜ້າເຂື່ອນ. ນີ້ ອໍ ໂທ້ ເຂື່ອນໄຟຟ້າ ພີ່ນ້ອງເອີຍ. ນີ້ເນາະ ໂຕນີ້ຈະເປັນເຂື່ອນໄຟຟ້າ ພີ່ນ້ອງເນາະ. ແລ້ວກະໂຕນີ້ຈະເປັນໝູ່ບ້ານເນາະ ພີ່ນ້ອງ ເປັນໝູ່ບ້ານຈັດສັນ ທີ່ວ່າອົບພະຍົບຈາກແຄມນ້ຳ ພີ່ນ້ອງເນາະ ກະຄືມາຢູ່ເທິງພູເທິງດອຍ ພີ່ນ້ອງເນາະ. ນີ້ເປັນບ້ານທີ່ວ່າອົບພະຍົບ ນີ້ເນາະ. ໂທ້ ໂຕນີ້ກະອາດຈະເປັນເສັ້ນທາງ R3 ພີ່ນ້ອງເອີຍເນາະ. ໂຕນີ້ກະຈະເປັນເສັ້ນທາງທີ່ວ່າໄປແຂວງບໍ່ແກ້ວ ພີ່ນ້ອງເອີຍເນາະ. ທາງນີ້ກະຈະເປັນເສັ້ນທາງທີ່ວ່າໄປແຂວງຫຼວງນ້ຳທາ ພີ່ນ້ອງເອີຍເນາະ. ດຽວເຮົາຈະໄດ້ເດີນທາງຕໍ່. ດຽວເຮົາມາຖາມບ່າວລີກັບຄູຄິວກ່ອນ. ເປັນຈັ່ງໃດການເດີນທາງເຮົາມື້ນີ້? ໂອ້ ສຸດຍອດ ພໍ່ແມ່ພີ່ນ້ອງເອີຍ. ໃຊ້ເວລາຈັກຊົ່ວໂມງ? ຕາມຈັບເບິ່ງຫັ້ນບໍ່ ຊົ່ວໂມງ 50 ເທົ່າໃດກໍ 51 ເນາະ. 51 ນາທີ 51 ນາທີ. ຈາກໃສ? ຈາກເສັ້ນທາງແດງມາຕໍ່ໃສ່ເສັ້ນທາງຢາງ ຈາກເສັ້ນທາງຢາງມາຮອດ ຖ່າຍຄລິບເດ້. ອໍ ມາຮອດເສັ້ນທາງຢາງ ບໍ່ໄລ່ຈາກບ້ານມາເທື່ອ. ບໍ່ໄລ່ຈາກບ້ານມາເທື່ອ. ໄລ່ສະເພາະທາງຢາງອັນນ້ອຍໆນີ້ນະ. ອໍ ເຮົາຂີ່ມາ ໄລ່ສະເພາະອັນທາງລາດຢາງໂຕນ້ອຍໆນີ້. ແມ່ນ. ໂອ້ 51 ນາທີ. ແມ່ນ. ໂອ້ ໂອເຄບໍ່ຄູຄິວ? ຈິບໆ. ຄູຄິວຄືວ່າເຮັດໜ້າຫຍຸ້ງໜ້າຫຍໍ້ແທ້ເນາະພີ່ນ້ອງ. ໂອ້ຍ ຍິ້ມໂພດນີ້ນີ້ ອັນນີ້ມັນຍິ້ມແລ້ວເດ້. ໂອເຄພີ່ນ້ອງເນາະ ດຽວທີມງານຂອງພວກເຮົາກໍຈະໄດ້ເດີນທາງຕໍ່ພີ່ນ້ອງເອີຍ. ກະໂອເຄເນາະພີ່ນ້ອງ ກະດຽວນີ້ກະຄືທີມງານຂອງພວກເຮົາກະໄດ້ມາຮອດ ກະຄືທີ່ພັກທີ່ນອນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະດຽວນີ້ກະຄືໄດ້ກິນເຂົ້ານ້ຳຊຳປາເປັນທີ່ຮຽບຮ້ອຍພີ່ນ້ອງເນາະ. ກະໂອ້ໂທ້ ມື້ນີ້ເຮົາໄປບໍ່ຮອດ ມື້ນີ້ເຮົາໄປບໍ່ຮອດຈຸດໝາຍປາຍທາງພີ່ນ້ອງເອີຍເນາະ. ກະມື້ນີ້ຈຸດໝາຍຂອງເຮົາວ່າຈະໄປນອນຢູ່ທີ່ເມືອງວຽງພູຄາ ແຂວງຫຼວງນ້ຳທາພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາກະມາຮອດແຕ່ຄືປັດຈຸບັນ ບ່ອນທີ່ວ່າເຮົາພັກຢູ່ອາໄສກະຄືບ້ານປາງສະລາວ ເມືອງຫ້ວຍຊາຍ ແຂວງບໍ່ແກ້ວພີ່ນ້ອງເອີຍເນາະ. ກະເນື່ອງຈາກວ່າຕາມທາງກະຄືເຮົາໄດ້ແວ່ ກະຄືໄປພຸ້ນໄປພີ້ ກະເປັນຈັ່ງໃດການເດີນທາງເຮົາມື້ນີ້? ມື້ນີ້ບໍ່ເມື່ອຍພໍປານໃດ ພໍ່ແມ່ພີ່ນ້ອງເອີຍ. ເມື່ອຍເດ້ ຂີ່ລົດຊື່ໆ ເພາະວ່າເຮົາມີອັນຄູຄິວມາຂັບລົດໃຫ້ ກໍເລີຍບໍ່ເມື່ອຍພໍປານໃດ. ແລ້ວກໍການເດີນທາງເຮົາກໍບໍ່ໄດ້ໄປໄກພໍປານໃດມື້ນີ້ນະ. ມາໝົດມື້ກໍບໍ່ອອກນອກແຂວງເນາະ. ໂດຍ ຍັງຢູ່ແຂວງບໍ່ແກ້ວຢູ່. ໂດຍ ແຕ່ວ່າຄູຄິວໜ້າຈະເມື່ອຍຢູ່. ໂດຍ ກໍທຳມະດາແຫຼະ ປົກກະຕິຂີ່ນຳຄູດອຍກໍໄດ້ຂັບຄືກັນ. ກໍປົກກະຕິເຮົາເດີນທາງກໍໄປເປັນມື້ກໍຕ້ອງຂີ່ລົດ ແຕ່ວ່າເຮົາມາກໍຄືແວະແດ່ ເຮົາແວະຫຼາຍບ່ອນເດ້ເນາະ. ໂດຍ ແວະສາມໝູ່ບ້ານບໍ່? ສາມ ຫຼາຍເຕີບ. ສາມ ໜຶ່ງ ບ້ານຫາດຕະແຄງ. ໂດຍ ສອງ ບ້ານນັ້ນກໍ ຫາດຕະແຄງ ຫາດຕະແຄງ ຕາດຕະແຄງ ຕາດຕະແຄງ ບໍ່ແມ່ນ ບ້ານຕາດຫ້ວຍແຄງ. ຕາດຫ້ວຍແຄງ. ເອີ ນັ້ນຖືກຢູ່ ບ້ານເຮົາໄດ້ກິນເລີຍ ຕາດຕະແຄງ ບ້ານຕາດຫ້ວຍແຄງເນາະ. ໂດຍ ບ້ານຕາດຫ້ວຍແຄງ ແລ້ວກໍຕໍ່ມາເປັນບ້ານ ບ້ານ ດອນແກ້ວ ດອນແກ້ວ ດອນແກ້ວ. ຕໍ່ມາເປັນບ້ານຫາດນ້ຳ. ບໍ່ ບ້ານຫາດນ້ຳ ບໍ່ ຄືເຮົາຜ່ານຊື່ໆ ເຮົາບໍ່ໄດ້ແວະ ໄດ້ແວະອັນນີ້ບ້ານດອນໃຈນີ້ ບ້ານດອນໃຈ. ໂດຍ ບ້ານດອນໃຈ ສາມບ້ານ ບ້ານໃດເຮົາໄປແວະ ບ້ານມັນຫຍັງ ອັນຢູ່ລຸ່ມຫັ້ນນະ ອີກບ້ານໜຶ່ງຫັ້ນນະ ຢູ່ຕິດກັບທາງຫຼວງຫັ້ນນະ ບ້ານ ກ່ອນທີ່ວ່າຊິຮອດບ້ານດອນໃຈຫັ້ນນະ ບ້ານນາງາມ ກໍຖັດມາອີກຄື ອັນເພິ່ນຕັດຫວາຍຫັ້ນນີ້. ແມ່ນໆ ກະປະມານສີ່ໝູ່ບ້ານພີ່ນ້ອງ ທີ່ວ່າເຮົາຜ່ານມານີ້. ບ້ານນ້ຳແຊວ. ເອີ ບ້ານນ້ຳແຊວເນາະ. ໂດຍ ກະຄືວ່າແຫຼະ ກະມີຫຍັງກະຄືທີ່ວ່າຈະພໍທີ່ວ່າ ຕາມທາງທີ່ວ່າເຮົາຈະພໍທີ່ວ່າຈະເຮັດໃຫ້ເຮົາກໍຄືຫາຍໝອກຫາຍເມື່ອຍ ພີ່ນ້ອງເອີຍເນາະ. ເຮົາກໍຕະຫຼົກເຮຮາກັນໄປ ພໍທີ່ວ່າຈະເຮັດໃຫ້ການເດີນທາງຂອງເຮົາມັນມີສີສັນ ພີ່ນ້ອງເອີຍເນາະ. ດຽວບ່າວລີວ່າຈະຊວນກັນປ່ຽນຈາກສາຍບຸນເປັນສາຍຮາເນາະ ພີ່ນ້ອງ ເພາະວ່າຖ້າມາຢູ່ນຳກັນຄົບສາມຄົນນີ້ກໍຄືເວົ້າມີຫຍັງກໍຄື ໂອ້ໂທ້ ກໍຄືອົດຫົວບໍ່ໄດ້ ພີ່ນ້ອງເອີຍ. ປັດຈຸບັນກໍຄືຄູດອຍນີ້ກາຍເປັນຕົວຕະຫຼົກຂອງບ່າວລີກັບຄູຄິວໄປແລ້ວ ພີ່ນ້ອງເອີຍ. ຢູ່ໃນຄລິບເນາະ ຢູ່ໃນຄລິບຊື່ໆ ໂດຍ ໂດຍ ໃນວົງເລັບເດີນີ້ນະ ໂດຍ ໃນຄລິບນີ້ມັນຄູດອຍຈະເປັນຕົວຕະຫຼົກກັບຕົວໜ້າສົງສານພ້ອມ ແຕ່ວ່ານອກຄລິບນີ້ ເປັນໂຈນ. ນີ້ ແບບນີ້ເນາະ ພີ່ນ້ອງເນາະ ເວົ້າຫຍັງມາກະ ເວົ້າຫຍັງມາກະຄືອັດກັນໃສ່ເປະໆໆເລີຍ ພີ່ນ້ອງເນາະ. ກະຈະປະມານນີ້ເນາະ ພີ່ນ້ອງ ສຳລັບການເດີນທາງຂອງພວກເຮົາ. ກະສຳລັບມື້ນີ້ ສາມຄົນເຮົາກໍຈະຕ້ອງໄດ້ຂໍຕົວ ກໍຄືພັກ ກິນເຂົ້າກິນນ້ຳ ແລ້ວກໍຈະໄດ້ພັກຜ່ອນ ເພາະວ່າມື້ອື່ນຈະໄດ້ເດີນທາງຕໍ່ເນາະ. ແລ້ວກໍສຸດທ້າຍນີ້ກໍຂໍອວຍໄຊໃຫ້ພອນໃຫ້ໝົດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍທາງສຸຂະພາບ ແລ້ວກໍລ່ຳລວຍທາງເງິນຄຳເນາະ ສາທຸ ພີ່ນ້ອງເນາະ. ແລ້ວກໍຢ່າລືມເຂົ້າມາໃຫ້ກຳລັງອົກກຳລັງໃຈ ໂດຍການເບິ່ງຄລິບຂອງພວກເຮົາ ໂດຍທີ່ວ່າບໍ່ຂ້າມໂຄສະນາ ກົດໄລກົດແຊ ເພື່ອທີ່ວ່າຈະເປັນກຳລັງໃຈໃຫ້ກັບຊ່ອງຂອງພວກເຮົາທັງສາມຄົນ ພີ່ນ້ອງເອີຍເນາະ ໃນການໄປຊ່ວຍເຫຼືອສັງຄົມ ໃນການໄປເຮັດຄວາມດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພວກເຮົາສາມຄົນຕ້ອງຂໍຕົວລາໄປກ່ອນ. ສະບາຍດີ ສະບາຍດີ.